ກອງປະຊຸມຄົບຄະນະພັກຮາກຖານຫ້ອງການສາທາລະນະສຸກເມືອງປາກກະດິງ ແຂວງບໍລິຄຳໄຊ ຄັ້ງທີ 1 ສະໄໝທີ 1 ໄດ້ໄຂຂຶ້ນ ແລະ ສຳເລັດລົງໃນຕອນເຊົ້າຂອງວັນທີ 22 ກໍລະກົດ 2026 ນີ້ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ດຣ. ບຸນໄທ ໄຊພັກດີ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ໃຫ້ກຽດເປັນປະທານຮ່ວມໂດຍສະຫາຍ ພັນໂທ ບຸນຍັງ ມູນມະນີ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານກອງບັນຊາການທະຫານເມືອງ, ມີແຂກຖືກເຊີນຈາກຮາກຖານອ້ອມຂ້າງເມືອງ ພ້ອມດ້ວຍສະມາຊິກພັກທັງໝົດ 47 ສະຫາຍ, ຍິງ 35 ສະຫາຍເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳມ່ວນ ປັນນະລັງສີ ໄດ້ຜ່ານບົດລາຍງານການເມືອງທັງສອງພາກ. ຮາກຖານສາທາລະນະສຸກເປັນຮາກຖານໜຶ່ງທີ່ຂຶ້ນກັບຄະນະບໍລິຫານງານພັກເມືອງ ແລະ ເປັນເສນາທິການໃຫ້ແກ່ຄະນະບໍລິຫານງານພັກເມືອງ ປະກອບມີສາມໜ່ວຍພັກຂຶ້ນກັບຄື ໜ່ວຍພັກບໍລິຫານ, ໜ່ວຍພັກອະນາໄມສົ່ງເສີມສຸຂະພາບ ແລະ ໜ່ວຍພັກໂຮງໝໍເມືອງ, ມີສະມາຊິກພັກທັງໝົດ 60 ສະຫາຍ, ຍິງ 39 ສະຫາຍ, ສະມາຊິກພັກສຳຮອງເຈັດສະຫາຍ, ຊີ້ນຳສີ່ໜ່ວຍງານ, ໜຶ່ງໂຮງໝໍ ແລະ ສຸກສາລາຫ້າແຫ່ງ. ໃນໄລຍະ 6 ເດືອນຜ່ານມາ, ຮາກຖານພັກຫ້ອງການສາທາລະນະສຸກເມືອງໄດ້ນຳພາຊີ້ນຳວຽກງານວິຊາສະເພາະຂອງຕົນ ແລະ ສາມາດຕີລາຄາການເຄື່ອນໄຫວວຽກງານສາທາລະນະສຸກ, ຄວາມຄືບໜ້າດ້ານການຈັດຕັ້ງປະຕິບັດເປົ້າໝາຍສະຫະສະວັດເພື່ອການພັດທະນາດ້ານສາທາລະນະສຸກ, ຫຼຸດຜ່ອນອັດຕາສ່ວນເດັກນ້ອຍລຸ່ມ 5 ປີ ມີນ້ຳໜັກຕ່ຳກວ່າມາດຕະຖານປະຕິບັດໄດ້ 3.2 ສ່ວນຮ້ອຍ, ທຽບໃສ່ແຜນການແມ່ນບັນລຸຕາມຄາດໝາຍ. ແຜນການວາງໄວ້ຕ່ຳກວ່າ 25 ສ່ວນຮ້ອຍ, ຫຼຸດຜ່ອນອັດຕາເດັກນ້ອຍລຸ່ມ 5 ປີທີ່ຂາດສານອາຫານກະທັນຫັນ, ຈ່ອຍຜອມ, ປະຕິບັດໄດ້ 2.1 ສ່ວນຮ້ອຍ, ທຽບໃສ່ແຜນການແມ່ນບັນລຸຕາມຄາດໝາຍ, ຫຼຸດຜ່ອນອັດຕາການຕາຍຍ້ອນພະຍາດໄຂ້ຍຸງປະຕິບັດໄດ້ ສູນສ່ວນແສນຂອງປະຊາກອນທັງໝົດ, ທຽບໃສ່ແຜນການປີ 100 ສ່ວນຮ້ອຍ. ອັດຕາການປົກຄຸມປະກັນສຸຂະພາບກວມ 100 ສ່ວນຮ້ອຍ, ອັດຕາການຊົມໃຊ້ນ້ຳສະອາດ 98.8 ສ່ວນຮ້ອຍ, ອັດຕາການຊົມໃຊ້ວິດຖ່າຍປະຕິບັດໄດ້ 100 ສ່ວນຮ້ອຍ, ທຽບໃສ່ແຜນແມ່ນບັນລຸຕາມຄາດໝາຍ. ແຜນການປີວາງໄວ້ແມ່ນ 100 ສ່ວນຮ້ອຍ. ເປັນເມືອງທີ່ປະກາດຍຸຕິການຖ່າຍຊະຊາຍ, ອັດຕາສ່ວນການສ້າງບ້ານແບບຢ່າງສາທາລະນະສຸກປະຕິບັດໄດ້ 100 ສ່ວນຮ້ອຍ, ແຜນການປີທີ່ວາງໄວ້ 100 ສ່ວນຮ້ອຍ ແລະ ສາມາດປະກາດເປັນເມືອງສາທາລະນະສຸກແບບຢ່າງໄດ້ຕາມແຜນການທີ່ວາງໄວ້. ພິເສດຂອງປະຊຸມນີ້ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ຕີລາຄາການນຳພາປະຕິບັດພາລະບົດບາດ, ໜ້າທີ່, ສິດ ແລະ ຄວາມຮັບຜິດຊອບ. ໂອກາດດຽວກັນນີ້, ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ພັນໂທ ບຸນຍັງ ມູນມະນີ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານກອງບັນຊາການທະຫານເມືອງ. ທ່ານໄດ້ຮຽກຮ້ອງໃຫ້ຄະນະພັກຕ້ອງໄດ້ຍົກສູງຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບສູງ, ມີຄວາມສາມັກຄີພາຍໃນໝູ່ຄະນະ, ໃຫ້ກຽດເຊິ່ງກັນແລະກັນ, ຕ້ອງໄດ້ເພີ່ມທະວີທາງດ້ານແນວຄິດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກ. ພ້ອມກັນນັ້ນກໍຕ້ອງໄດ້ຍົກສູງບັນດາໜ້າທີ່ການເມືອງທີ່ໄດ້ຮັບມອບໝາຍໃຫ້ເກີດດອກອອກຜົນເປັນກ້າວໆ.